ມາພີ່ນ້ອງ ກິນເບຍ ໃຜ? ປ້າຍອດ ບ້ານສາວພອນເນາະ ປ້າຍອດ ບ້ານບ່າວແມັກ ບ້ານບ່າວແມັກເນາະ ໜອງປາກຊ່ອງ ໜອງປາກຊ່ອງ ເມືອງອາດສະພອນ. ອັນນີ້ກໍຄືເອື້ອຍບ່າວແມັກ ສະບາຍດີພີ່ນ້ອງ. ແມ່ນ ມາ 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 ມາກິນເບຍ ສາວພອນລ້ຽງເບຍລັງໜຶ່ງ ບໍ່ເຄີຍເຫັນ ກໍເປັນອັນ FC ເພິ່ນແຕ່ເກົ່າມາເນາະພີ່ນ້ອງເນາະ. ເດັກນ້ອຍກິນອັນແຕ່ນ້ຳເປັບຊີຫັ້ນແຫຼະ. ສາວພອນລ້ຽງເບຍລັງໜຶ່ງ ຂອບໃຈນຳສາວພອນຫຼາຍ ໆ. ລ້ຽງເບຍກັບນ້ຳເປັບຊີ ນ້ຳຂຽວພີ່ນ້ອງ ມາເດີ ມາກິນນຳກັນເດີ. ນາບ່າວແມັກທຳມະຊາດແບບສວຍງາມເນາະພີ່ນ້ອງເນາະ. ກິນເປັບຊີບໍ່ສູ? ບ່າວພອຍກໍມາບໍ່ຮອດຈັກເທື່ອ ຫາແຕ່ມາເຫັນ. ເຈົ້າກິນນ້ຳຫວານ ຕອນທີແລກເຫັນແຕ່ເພິ່ນຖົມຕັ້ງເສົາມານີ້ແລ້ວພຸ້ນລະພີ່ນ້ອງເອີຍ. ພຸ້ນຫຼັງສີຟ້າພຸ້ນ. ກິນເປັບຊີ. ເອົາ ສ່ຳນີ້ກ່ອນເນາະພີ່ນ້ອງເນາະ. ກິນເບຍເພິ່ນຈັກຈອກກ່ອນ ປີໃໝ່ຟ້າໃໝ່ ໃຫ້ເພິ່ນລ່ຳເພິ່ນລວຍເດີ. ເກີດລູກໃຫ້ລູກ ເອົາຜູ້ຍິງຜູ້ຊາຍນີ້? ເອົາຜູ້ຍິງ ເອົາຜູ້ຍິງຫວາ. ເຕະກ້າເປັນບໍ່ນໍຜູ້ຍິງນີ້ເນາະ? ເຮັດນາເປັນບໍ່ນໍ? ໄປເກັບເຫັດເປັນບໍ່ນໍພີ່ນ້ອງ? ກົ້ນກະປູເປັນຄືແມ່ຢູ່ບໍ່? ຫຼັບກໍຊຸມເຈົ້າຢ່າສູ່ຕອກມັນ ບັດນີ້ເພິ່ນໄປເອົານອນ. ນີ້ບັກທູນຮ້ອງເພງ ປີ້ງໄກ່ເດີພີ່ນ້ອງ ປີ້ງໄກ່ ຕະຫຼາດດົງຫີນເນາະ. ມີບ່າວພອຍ ຈະຂາຍດີບໍ່ແມ່ຄ້າ? ຈະຂາຍດີ ຂາຍດີບໍ່? ຮອດຕະຫຼາດດົງຫີນ ຊິເຂົ້າໄປແວ່ສາວພອນກັບບ່າວແມັກ ໄປແວ່ຫຼິ້ນນຳ. ມື້ນີ້ເປັນວັນສິນແມ່ພັກຜ່ອນ. ຕອນນີ້ຮອດຕະຫຼາດດົງຫີນ ເຂົ້າໄປແວ່ສາວພອນກັບບ່າວແມັກ ແວ່ຫຼິ້ນນຳຈັກຊົ່ວໂມງສອງຊົ່ວໂມງ ຮອດຕະຫຼາດດົງຫີນ. ເຂົ້າໄປຢາມບ່າວແທນ ສາວພອນກັບບ່າວແມັກເນາະ. ມັນພໍດີແຫ້ງແລ້ວກໍດຶງອອກ. ຕອນນີ້ຮອດ ຫາກໍແວກກິນນີ້. ຕອນນີ້ຮອດອັນເຮືອນສາວພອນເນາະພີ່ນ້ອງເນາະ ເຮືອນຫຼັງໃໝ່ເພິ່ນເດ້ຕອນນີ້ນະ. ມາຢາມເພິ່ນໜ້ອຍໜຶ່ງ ບໍ່ໄດ້ມາ 2-3 ປີແລ້ວ. ສາວພອນ ບ່າວແມັກ ທາງຂຶ້ນວຽງດຽວນີ້ເປັນຈັ່ງໃດອ້າຍ? ສຳບາຍແລ້ວ ງ່າຍແລ້ວເດ້. ເຂົາແປງໃໝ່ເບິດແລ້ວຫວາ? ແມ່ນ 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 ສຳບາຍ. ເມື່ອກ່ອນນະ ໂອ້ຍ ຈົນລົດຢາກ ແມ່ນ ມັນບໍ່ທັນແລ້ວເທື່ອຕອນນັ້ນ. ດຽວນີ້ໂອເຄແລ້ວ ຍັງໜ້ອຍດຽວ. ແຖວອັນ ແຖວປາກກະດິງ ແຖວ ແມ່ນ ປາກກະດິງ ແຖວຄຳມ່ວນນີ້ກໍຍັງໜ້ອຍໜຶ່ງ. ແຖວອັນນີ້ໄປ ມາເຫັນແລ້ວເດີພີ່ນ້ອງເດີ ນຳຫາອອກຈາກນາຈານ ນຳອອກຈາກນາຈານ ບໍ່ເຫັນ ກັບມາບ້ານປ່ອງຊອກ ຈັ່ງເຫັນບາດນີ້. ບ້ານໜອງປາກຊ່ອງ ເອີ ບ້ານໜອງປາກຊ່ອງເນາະ. ເກືອບບໍ່ເຫັນມື້ນີ້ ຄັນບໍ່ເຫັນກໍຊິອຸກໃຈເລີຍນີ້. ມາບໍ່ເຫັນແລ້ວມັນບໍ່ຊ່ວງໃຈ ຈັກເປັນແນວໃດບຸພີ່ນ້ອງເອີຍ. ມັນນຳຫາຕ້ອງເຫັນນະ. ມາເຫັນບ້ານເຫັນເຮືອນຫຼັງໃໝ່ເພິ່ນວ່າ ເພິ່ນນີ້ ໂອ້ ບໍ່ທຳມະດາດຽວນີ້ນະ. ມາປີນັ້ນເຫັນຢູ່ນາຈານ ມາປີນີ້ມາເຫັນຢູ່ບ້ານປ່ອງຊອດ ປ່ອງຊອດຫວາ? ໜອງປາກຊ່ອງ ໜອງປາກຊ່ອງເນາະ. ແມ່ນ ເຮືອນຫຼັງໃໝ່ພີ່ນ້ອງ ເພິ່ນກຳລັງປຸກແລ້ວແຫຼະ ໄປຕະຫຼອດ ສຳເລັດໄປຮຽບຮ້ອຍ. ບໍ່ໄດ້ພັກເລີຍບໍ່ອ້າຍ? ຮອດບ້ານອາຈານເນາະ ບ້ານບ່າວແມັກສາວພອນ ຊິເຂົ້າໄປຢາມມັນຊິຢູ່ບໍ່ເນາະ. ນັ້ນແຫຼະ ທາງເຂົ້າໄປກໍໄດ້ ບ້ານເພິ່ນ ທາງລົງບ້ານບ່າວແມັກ. ວັນລະວັນເຫັນໂຕຈິງໆ ຈະມີແບບນີ້ເນາະອ້າຍ. ມາແຕ່ທາງໃດນີ້ ຄຳມ່ວນບໍ່? ມາແຕ່ວຽງຈັນ. ເອີ ມາແຕ່ວຽງຈັນ. ນຳຫາຮອດອາຈານບໍ່ເຫັນພີ່ນ້ອງເອີຍ. ເອີ ເພິ່ນມາປຸກເຮືອນໃໝ່ ເພິ່ນມາຢູ່ເຮືອນໃໝ່ເພິ່ນ ເຮືອນໃໝ່ເພິ່ນກໍແລ້ວອີກລະ. ອັນນີ້ດວງເທົ່າໃດອ້າຍ? ໂຕນັ້ນ 180,000. ອັນນີ້ເທົ່າໃດ? ຮອດເຮືອນບ່າວແມັກເດີພີ່ນ້ອງເດີ ຫຼັງໃໝ່ເພິ່ນ. ຄັກເນາະ. ອັນນີ້